ກໍສະບາຍດີ, ເຮົາມາຕໍ່ກັນຢູ່ທີ່ຕາຕະລາງໂຕທີສີ່ເຮົາເນາະ, ນັ້ນກໍຄືຕາຕະລາງລາຍຮັບລາຍຈ່າຍ. ໃນຕາຕະລາງນີ້ແມ່ນເຮົາຈະໄດ້ມາຮຽນຮູ້ເລື່ອງຂອງການຈັດການຂໍ້ມູນທີ່ເປັນວັນທີ, ການສ້າງ Data Validation ແລ້ວກໍການຄຳນວນລາຍຮັບລາຍຈ່າຍພື້ນຖານທົ່ວໄປ, ຄຳນວນຍອດຄົງເຫຼືອ, ການໃຊ້ເຄື່ອງໝາຍຄຳສັ່ງ if ແລ້ວກໍ sum ເຂົ້າໃນຕາຕະລາງ. ມາເບິ່ງກັນຕື່ມນະ, ໂຕນີ້ສຳລັບໂຕວັນທີ ໂຕນີ້ເລີ່ມຕົ້ນເລີຍເນາະ, ການຈັດການວັນທີຂອງເຮົາ ກໍຄືເຮົາຈະທຳການສາມາດພິມວັນທີທົ່ວໄປໄດ້ນະ, ໂດຍການເວລາເຮົາພິມວັນທີນີ້ ກໍໃຊ້ເຄື່ອງໝາຍ slash ນີ້ແຫຼະເປັນຕົວຂັ້ນ, ແຕ່ປົກກະຕິແລ້ວຢູ່ໃນ Excel ມັນຈະເດືອນກ່ອນ ແລ້ວກໍຄ່ອຍວັນ ແລ້ວກໍຄ່ອຍປີ. ເຮົາກໍສາມາດໄປຈັດການຂໍ້ມູນພວກນີ້ໄດ້ ໂດຍການເຂົ້າໄປທີ່ໂຕຈັດການຂໍ້ມູນໂຕນີ້ນີ້ Data Type ໂຕນີ້ນີ້ນະ, ແລ້ວກໍເຮົາກໍໄປທີ່ Date ນະ, ມັນກໍຈະມີ Short Date, Long Date, Time ຫຍັງຕ່າງໆ, ປົກກະຕິກໍຈະຈັດການຢູ່ນີ້. ອັນນີ້ເຮົາສາມາດເຂົ້າໄປແກ້ໄຂໄດ້ເນາະ ໂດຍການເຂົ້າໄປທີ່ More Number Format ຢູ່ບ່ອນນີ້ ຫຼືອີກວິທີໜຶ່ງຄົນຈະເຂົ້າກໍຄືສາມາດຄລິກຂວາຢູ່ບ່ອນນີ້ ແລ້ວກໍໄປທີ່ Format Cells ແບບນີ້ກໍໄດ້ຄືກັນ. ມີສອງວິທີເນາະໃນການເຂົ້າ. ອັນນີ້ເຮົາມາເບິ່ງກັນຢູ່ທີ່ແທັບຂອງ Number ໂຕນີ້, ແທັບ Number ເຮົານີ້. ທີ່ແທັບຂອງ Number ນີ້ ເຮົາກໍສາມາດເຂົ້າໄປທີ່ Custom ຢູ່ບ່ອນນີ້ໄດ້ ຫຼືວ່າສາມາດແກ້ໄຂຢູ່ບ່ອນ Date ນີ້ເລີຍກໍໄດ້ຄືກັນນະ, ຈະມີຢູ່ສອງບ່ອນໃຫ້ເຮົາແກ້ນະ ໃນກໍລະນີທີ່ເປັນວັນທີ ຫຼືເວລາຫຍັງຕ່າງໆ ກໍສາມາດແກ້ໄດ້ຢູ່ນີ້ຄືກັນນະ. ໃນກໍລະນີນີ້ເຮົາຈະເຂົ້າໄປທີ່ໂໝດຂອງ Date ກ່ອນນະ. ໃນໂໝດຂອງ Date ມັນກໍຈະມີຮູບແບບວັນທີຕ່າງໆ ໃຫ້ເຮົາໄດ້ເລືອກໃຊ້ ເຫັນບໍ່? ຫຼາກຫຼາຍເລີຍ. ມັນກໍຈະມີປີ ເດືອນ ວັນຊະເປັນສ່ວນໃຫຍ່ເນາະ, ກໍຈະເປັນຮູບແບບຂອງເມກາຫັ້ນແຫຼະເນາະ Location ນະ. ແລ້ວຖ້າຫາກວ່າເຮົາຕ້ອງການທີ່ຈະປ່ຽນຮູບແບບສະແດງຜົນເດ, ຢາກໄປສະແດງແບບອື່ນ, ເຮົາກໍສາມາດເລືອກ Locale ຢູ່ບ່ອນນີ້ໄດ້. ເຮົາກໍສາມາດເລືອກໄປເປັນບ່ອນທີ່ເຮົາຕ້ອງການ. ໃນກໍລະນີນີ້ເຮົາຈະເລືອກລາວ ຫຼືວ່າ Thailand ກໍໄດ້ເນາະ, ແລ້ວແຕ່. ໃນກໍລະນີມີລາວ ເຫັນບໍ່? ລາວ ເຮົາກໍເລືອກລາວ. ພໍເລືອກລາວແລ້ວກໍຈະມີຮູບແບບການສະແດງຄ່າວັນທີຕ່າງໆ ໃຫ້ເຮົາໄດ້ໃຊ້ງານເນາະ. ໃນກໍລະນີນີ້ກໍຈະເປັນວັນ ເດືອນ ປີ ເຫັນບໍ່? ຫຼືວ່າວັນ ເດືອນ ເນາະ ປີທີ່ເປັນແບບຂອງລາວເຮົາ ເຫັນເນາະ, ມັນກໍຈະມີໃຫ້ເລືອກນະ. ບາງຄົນກໍຈະມັກແບບນີ້ເນາະ ໃນກໍລະນີທີ່ເປັນເອກະສານທາງການ ຫຼືວ່າມັກແບບນີ້ກໍສາມາດເລືອກໄດ້. ແລ້ວໂຕ Custom ເດເນາະ, ໂຕ Custom ນີ້ເປັນໂຕທີ່ເຮົາສາມາດກຳນົດໄດ້ດ້ວຍຕົວເອງເລີຍວ່າເຮົາຕ້ອງການສະແດງວັນ ເດືອນ ປີ ອີ່ຫຍັງຕ່າງໆ ໃນຮູບແບບທີ່ເຮົາຕ້ອງການເນາະ, ເຮົາສາມາດກຳນົດໄດ້. ດຽວໂຕນີ້ຈະມີຢູ່ໃນບົດຕໍ່ໆໄປ, ດຽວຈະພາໃຊ້ງານໃນການ Custom ຄ່າ. ເຮົາກັບມາທີ່ Date ກ່ອນເນາະ, ເຮົາເລືອກເປັນລາວເນາະ, ແລ້ວກໍເຮົາກໍສາມາດເລືອກເປັນ Type ໃຫ້ເປັນແບບທີສອງນີ້, ໃນກໍລະນີກໍຄືວັນ ເດືອນ ປີ, ກົດປຸ່ມໂອເຄ. ຮູບແບບການສະແດງຜົນກໍຈະປ່ຽນໄປ ເຫັນບໍ່? ກໍຈະເປັນວັນທີ 1 ເດືອນ 6 ເຫັນບໍ່? 2021 ເຫັນບໍ່? ກໍສາມາດຕັ້ງໄດ້. ບາດນີ້ເຮົາມາເບິ່ງຕໍ່ ປະເພດຂອງລາຍຮັບລາຍຈ່າຍຂອງເຮົາ, ເຮົາກໍສາມາດຈັດປະເພດຢູ່ໃນນີ້ໄດ້ວ່າເປັນປະເພດໃດເນາະ, ປະເພດຂາຍເຄື່ອງເບາະ ຫຼືວ່າຄ່າໃຊ້ຈ່າຍທົ່ວໄປເບາະ ຫຼືອີ່ຫຍັງຕ່າງໆ, ເຮົາສາມາດຈັດປະເພດໃນນີ້ໄດ້. ເຊິ່ງປົກກະຕິແລ້ວເຮົາກໍສາມາດພິມເອົາໄດ້ຫັ້ນແຫຼະເນາະ. ສົມມຸດວ່າເປັນລາຍຮັບຂອງເຮົາຊະເນາະ, ເປັນລາຍຮັບຈາກການຂາຍເຄື່ອງ, ເຮົາກໍສາມາດພິມແບບນີ້ໄດ້ນະ, ຫຼືວ່າລາຍຈ່າຍນີ້ເປັນລາຍຈ່າຍປະເພດລາຍຈ່າຍຄົງທີ່ ສົມມຸດຊີ້ນະ, ລາຍຈ່າຍຜັນປ່ຽນຊີ້ ເຮົາກໍສາມາດພິມໄດ້, ແຕ່ວ່າມັນຈະເສຍເວລາພິມຂອງເຮົາເນາະ. ເຮົາກໍສາມາດໄປຕັ້ງເປັນ Data Validation ຢູ່ໃນນີ້ໄດ້. ວິທີຕັ້ງ Data Validation ເຮົາຊິເຮັດຈັ່ງໃດເນາະ ຫຼືວ່າ Data Validation ນີ້ ໃຫ້ເຮົາພິມຂໍ້ມູນຂອງເຮົາໄວ້ກ່ອນຈັກຊຸດໜຶ່ງ. ສົມມຸດໃນນີ້ເນາະ ເຮົາຈະພິມຂໍ້ມູນໄວ້ ກໍຄືຈະເປັນ list ລາຍການຕ່າງໆ. ສົມມຸດວ່າໃນນີ້ເນາະ ອາຈານໄດ້ທຳການພິມໄວ້ແລ້ວ ກໍຄືຈະມີຮູບແບບ ຫຼືວ່າປະເພດນະ ກໍຄືລາຍຈ່າຍຄົງທີ່, ລາຍຈ່າຍຜັນປ່ຽນນະ ແລ້ວກໍມີຂາຍສິນຄ້າ ແລ້ວກໍເງິນເດືອນ ແລ້ວກໍລາຍຮັບຈາກການຝຶກອົບຮົມ. ເຮົາຕ້ອງການຈະໄປສ້າງ Data Validation ນະ ໂດຍການໃຫ້ມັນມີ list ລາຍການຢູ່ບ່ອນນີ້ເລີຍ. ເຮົາຊິເຮັດຈັ່ງໃດ? ນີ້ເຮົາກໍທາສີເອົາບ່ອນນີ້ກ່ອນ. ທາສີເອົາໄດ້ນະ. ຫຼັງຈາກນັ້ນແລ້ວເຮົາເຂົ້າໄປທີ່ Data ບ່ອນນີ້ນະ. ຫຼັງຈາກນັ້ນແລ້ວມັນກໍຈະມີຄຳສັ່ງທີ່ຊື່ວ່າ Data Validation ຢູ່ບ່ອນນີ້ ເຫັນບໍ່? Data Validation ເຮົາກໍກົດເຂົ້າໄປ ເລືອກ Data Validation. ຈາກນັ້ນແລ້ວເຮົາກໍເລືອກໄປທີ່ໂຕ ໂຕ allow ບ່ອນນີ້ ເຮົາເລືອກເປັນ list ເຫັນບໍ່? ຫຼັງຈາກນັ້ນເຮົາກໍໄປເລືອກ source ຂອງເຮົານີ້ ເຮົາກົດທີ່ເຄື່ອງໝາຍລູກສອນນີ້ ເຮົາກໍໄປທາສີເອົາຢູ່ບ່ອນນີ້ ເຫັນບໍ່? ແລ້ວກໍກົດທີ່ເຄື່ອງໝາຍລູກສອນອີກບາດໜຶ່ງ ແລ້ວກົດທີ່ປຸ່ມໂອເຄກ່ອນນະ ໃຫ້ເຮົາມາທົດສອບກັນເບິ່ງກ່ອນ. ສັງເກດບໍ່ ມັນຈະມີຕົວເລືອກ ນີ້ ເຫັນບໍ່? ມັນມີຕົວເລືອກອອກມາໃຫ້ເຮົາ ຄົງທີ່ບໍ ສົມມຸດຊິ ຜັນປ່ຽນບໍ ຂາຍສິນຄ້າບໍ ເຫັນບໍ່? ເຮົາສາມາດເລືອກໄດ້ເລີຍ. ບາດນີ້ໃນການຕັ້ງຄ່າຂອງ data validation ນີ້ ເຮົາສາມາດເຂົ້າໄປຕັ້ງຄ່າອື່ນໆຕື່ມໄດ້ອີກເນາະ ໂດຍການເຂົ້າໄປທີ່ບ່ອນເກົ່າເຮົານີ້ເລີຍ. ຈາກນັ້ນແລ້ວເຮົາກໍສາມາດໄປທີ່ message ຕົວນີ້ ເຮົາສາມາດຂຽນໄດ້ວ່າໂຕ data validation ນີ້ນະ ໃຫ້ມັນສະແດງ message ອັນໃດອັນໜຶ່ງຂຶ້ນມາເນາະ ໃນກໍລະນີທີ່ວ່າເຂົາເຈົ້າຖືກໄດ້ເລືອກຫ້ອງຂອງເຮົາ. ສົມມຸດວ່າໃນນີ້ເຮົາວ່າ ກະລຸນາເລືອກປະເພດ ສົມມຸດຊິເນາະ ເປັນຫົວຂໍ້ວ່າກະລຸນາເລືອກປະເພດເນາະ ບອກວ່າເລືອກປະເພດໃຫ້ຖືກຕ້ອງ. ເຮົາສາມາດພິມໃສ່ໄດ້ເລີຍນະ. ແລ້ວກໍຕົວລະ ກໍລະນີທີ່ມັນເປັນ alert ນະ alert ນີ້ກໍຄືກໍລະນີທີ່ເຂົາເຈົ້າພິມຂໍ້ມູນໃສ່ບໍ່ຖືກນະ alert ນີ້ນະ ຈະໂຊກໍຕໍ່ເມື່ອເວລາເຂົາເຈົ້າໃສ່ຂໍ້ມູນບໍ່ຖືກຕາມຂອງເຮົາ. ສົມມຸດໃນນີ້ວ່າເຮົາຕ້ອງການໃຫ້ມັນຂຶ້ນສັນຍະລັກອີ່ຫຍັງ warning ບໍ information ບໍ ຫຼືວ່າ stop ບໍ ແລ້ວແຕ່ນະ ເລືອກຂອງເຮົາ. ໃນກໍລະນີນີ້ເລືອກເປັນ warning ຊະ. ສົມມຸດວ່າເຮົາພິມໃສ່ວ່າຜິດພາດ ແລ້ວກໍ error message ໃນນີ້ບອກວ່າ ກະລຸນາເລືອກໃຫ້ຖືກຕ້ອງ ແບບນີ້ ເຫັນບໍ່? ຄົບແລ້ວເນາະ. ແລ້ວກໍກົດທີ່ປຸ່ມໂອເຄ ກໍຄືເວລາເລືອກ ເຫັນບໍ່ເນາະ? ເວລາເຮົາຄລິກປຶບ ມັນຈະຂຶ້ນ ກະລຸນາເລືອກປະເພດໃຫ້ຖືກຕ້ອງນະ ເລືອກປະເພດໃຫ້ຖືກຕ້ອງ ເຫັນບໍ່? ມັນຈະຂຶ້ນໃຫ້ ເຫັນບໍ່? ກະລຸນາເລືອກປະເພດ ເຫັນບໍ່? ບາດນີ້ຄັນເຮົາພິມຜິດເດ ສົມມຸດໃນນີ້ມັນມີຂໍ້ມູນຢູ່ຕາມ list ຢູ່ໃນນີ້ແລ້ວ ແມ່ນບໍ່? ແລ້ວຖ້າຫາກວ່າເຮົາພິມບໍ່ຄືກັນເດ ເຮົາໄປໃສ່ຄ່າອື່ນເດນະ ສົມມຸດວ່າເຮົາໃສ່ວ່າ ກຂຄ ສົມມຸດຊິ ແລ້ວກົດ enter ມັນກໍບອກວ່າກະລຸນາເລືອກໃຫ້ຖືກຕ້ອງ ມັນບອກວ່າ continue ບໍ ຫຼືວ່າ no ຫຼືວ່າ cancel ຫັ້ນນະ. ກໍແປວ່າເຮົາເລືອກບໍ່ຖືກຕ້ອງ ກໍໝາຍຄວາມວ່າເຮົາຕ້ອງເລືອກຕາມນີ້ເທົ່ານັ້ນນະ. ຖ້າເຮົາໄປປ່ຽນນະ ເຮົາໄປປ່ຽນ ລອງໄປເບິ່ງ ເຮົາໄປປ່ຽນເປັນປະເພດຂອງ stop ກໍຄືໃຫ້ຢຸດນະ ກົດໂອເຄ ແລ້ວພິມ ມັນກໍຈະຂຶ້ນເປັນອີກແບບໜຶ່ງ ຂຶ້ນເປັນ stop ເນາະ ຢຸດເລີຍ ແມ່ນບໍ່? ຫຼືວ່າໃນກໍລະນີທີ່ເຮົາໄປປ່ຽນ ໄປເປັນຮູບແບບຂອງ information ນະ ກົດໂອເຄ ເຮົາໃສ່ຂໍ້ມູນເຂົ້າໄປ ມັນກໍຈະຂຶ້ນເປັນອີກແບບໜຶ່ງ ເນາະ. ມັນກໍຈະມີຮູບແບບການສະແດງຜົນທີ່ແຕກຕ່າງກັນໃນແຕ່ລະແບບນະ. ອັນນີ້ສາມາດເລືອກໄດ້ຕາມຄວາມເໝາະສົມ. ເນາະ ນັ້ນກໍຄືວິທີການໃສ່ data validation ກໍຈະເປັນລັກສະນະຄືຈັ່ງຊັ້ນ. ຕໍ່ໄປກໍຈະເປັນການພິມລາຍການເນາະ. ອັນນີ້ກໍຈະເປັນລາຍການທົ່ວໄປ ເຮົາກໍສາມາດພິມໄດ້ປົກກະຕິ ບໍ່ໄດ້ມີບັນຫາຫຍັງເນາະ. ແຕ່ວ່າເຮົາຕ້ອງກຳນົດປະເພດນີ້ໃຫ້ມັນຖືກຕ້ອງນະ ເພື່ອເຮົາຈະເອົາໄປເຮັດເປັນຊາດພາຍຫຼັງໄດ້. ເຮົາຈະໄດ້ຄຳນວນໄດ້ວ່າເຮົາສູນເສຍເງິນເນາະ ຫຼືວ່າລາຍຈ່າຍນີ້ໄປກັບປະເພດໃດແດ່ ຫຼືວ່າໄດ້ຮັບລາຍຮັບນີ້ຈາກປະເພດໃດແດ່ ເຮົາກໍສາມາດລະບຸໄດ້ຕາມຫຼັງນະ. ສະນັ້ນຕ້ອງກຳນົດປະເພດໃຫ້ຖືກຕ້ອງ. ອັນນີ້ລາຍການສາມາດພິມໃສ່ໄດ້ເນາະ. ອັນນີ້ອາຈານຂໍພິມໃສ່ເລີຍເນາະ. ເນາະ ໃນນີ້ອາຈານໄດ້ທຳການພິມລາຍການເຂົ້າໄປແລ້ວລຽບຮ້ອຍ ກໍຈະມີຍອດຍົກມາ, ມີເງິນເດືອນ, ຂາຍເສື້ອ, ຂາຍໝວກ, ຄ່າໄຟ, ຄ່າແປງແອນະ ແລ້ວກໍຈັດປະເພດຕາມນີ້ນະ. ຂອງແຕ່ລະຄົນກໍສາມາດໄປໃສ່ຕື່ມເຂົ້າໄປຕາມຄວາມເໝາະສົມໄດ້ນະ ໃສ່ເຂົ້າໄປໂລດ. ບັດນີ້ເຮົາມາເບິ່ງເນາະ ໂຕຍອດຍົກມານີ້ ແນ່ນອນມັນກໍຈະເປັນລາຍຮັບຂອງເຮົາໃນເດືອນນີ້ນະ. ສົມມຸດວ່າໃນນີ້ເຮົາມີຍອດຍົກມາຢູ່ 500,000 ນະ 500,000 ຫຼືວ່າ 5 ລ້ານດີເນາະ ເອົາ 5 ລ້ານຊະເນາະ. ມີຍອດຍົກມາ 5 ລ້ານ ແລ້ວເຮົາມີ 500,000 ຊະເນາະ. ເຮົາມີເງິນເດືອນເນາະ ເຮົາໄດ້ເງິນເດືອນຢູ່ 8 ລ້ານ ສົມມຸດຊິ ແລ້ວກໍເຮົາຂາຍສິນຄ້າໄດ້ຢູ່ເທົ່າໃດເນາະ ເຮົາກໍຕື່ມເຂົ້າໄປເນາະ. ສົມມຸດວ່າຂາຍສິນຄ້າໃນນີ້ ຂາຍເສື້ອໄດ້ຢູ່ທີ່ 500,000 ແລ້ວກໍມີຂາຍໝວກໄດ້ຢູ່ລ້ານໜຶ່ງ ສົມມຸດວ່າຊີ້ ກໍສາມາດຕື່ມເຂົ້າໄປ. ບາດນີ້ທີ່ເປັນລາຍຈ່າຍ ເຮົາກໍຈະມາພິມຢູ່ຫ້ອງລາຍຈ່າຍນີ້ນະ ເພາະມັນເປັນລາຍຈ່າຍຄ່າໄຟ ສົມມຸດຊີ້ ເຮົາເສຍຄ່າໄຟຢູ່ 600,000 ສົມມຸດຊີ້ ແລ້ວກໍແປງແອເນາະ ສົມມຸດໃນນີ້ເຮົາແປງແອໝົດຢູ່ທີ່ 580,000 ສົມມຸດວ່າຊີ້ ສູນກາຍນະ. ບາດນີ້ເຮົາມາເບິ່ງ ເຮົາຈະຄຳນວນຈັ່ງໃດເນາະ? ຖ້າເປັນການຄຳນວນທົ່ວໆໄປເນາະ ກໍຈະບໍ່ມີຫຍັງຫຼາຍ. ຍອດຍົກມາກໍຄືເອົາໂຕນີ້ນີ້ແຫຼະມາເທົ່າຄ່າມັນໂລດເນາະ. ຍອດຍົກມາກໍເອົາໂຕນີ້ເທົ່າກັບໂຕນີ້ເລີຍເນາະ. ຄົງເຫຼືອກໍຈະເປັນໂຕນີ້ ຍອດຍົກມາ. ສຳຄັນຄືຫ້ອງຕໍ່ໄປນີ້ເນາະ ຫ້ອງຕໍ່ໄປນີ້ ຖ້າຈະຄຳນວນແບບງ່າຍໆເນາະ ຄຳນວນແບບງ່າຍໆ ກະບໍ່ມີຫຍັງຫຼາຍ ເຮົາກໍເທົ່າກັບເນາະ ເອົາເງິນຄົງເຫຼືອນີ້ນະ ບວກໃຫ້ກັບລາຍຮັບ ລົບໃຫ້ກັບລາຍຈ່າຍ. ນີ້ຄືໄລ່ແບບງ່າຍດາຍນະ ເອັນເຕີ ເຮົາກໍຈະໄດ້ຕົວນີ້ມາ ເຫັນບໍ່? ງ່າຍໆເລີຍເນາະ. ອັນນີ້ຄືແບບໄລ່ແບບງ່າຍດາຍເນາະ ບໍ່ໄດ້ມີຫຍັງຫຼາຍ ກໍສາມາດໄລ່ແບບນີ້. ຖາມວ່າຜິດບໍ່? ກໍບໍ່ຜິດເນາະ ບໍ່ຜິດນະ. ແຕ່ສົມມຸດວ່າເຮົາບໍ່ໄດ້ປ້ອນຄ່າຕົວເລກເຂົ້າໄປ ມັນກໍຈະມີຫ້ອງຢູ່ແບບນີ້ນະ. ຍອດລົງມາ ມັນກໍຈະໄລ່ລົງມາໃຫ້ແບບນີ້ ເຊິ່ງມັນເບິ່ງບໍ່ຄ່ອຍງາມປານໃດເນາະ ເບິ່ງບໍ່ຄ່ອຍງາມປານໃດ. ຖ້າຫາກວ່າເຮົາປ້ອນຄ່າ ມັນກໍຈະຄຳນວນໃຫ້. ບັດນີ້ເຮົາຊິເຮັດຈັ່ງໃດເນາະ ເພື່ອທີ່ຈະດັກເນາະ ເພື່ອທີ່ຈະດັກວ່າ ຖ້າວ່າເຮົາມີຫ້ອງລາຍຮັບນີ້ນະ ແລ້ວກໍໃຫ້ມັນໄປບວກກັນນະ ຖ້າຫາກມີຫ້ອງລາຍຈ່າຍກໍໃຫ້ມັນໄປລົບກັນນະ ເຮົາຊິເຮັດຈັ່ງໃດນະ? ດຽວເຮົາຂໍລົບກ່ອນ ແລ້ວມາພິມສູດນຳກັນ. ໃນນີ້ກໍໃຊ້ສູດ if ທຳມະດານະ ເທົ່າກັບ if ເຮົາກໍວາງໄວ້ບ່ອນນີ້ນະ ເຮົາກໍວາງບອກວ່າ ຖ້າຫາກວ່າມີອີ່ຫຍັງຢູ່ໃນຫ້ອງລາຍຮັບນະ ເຮົາກໍສາມາດມາກົດທີ່ຫ້ອງລາຍຮັບຕົວນີ້ນະ ກົດໃສ່ບາດໜຶ່ງນະ ແລ້ວເຮົາກໍໃສ່ເຄື່ອງໝາຍຈ້ຳຈຸດ ຫຼືວ່າຈຸດ ແລ້ວແຕ່ແຕ່ລະເຄື່ອງນະ ກໍໃຫ້ເອົານະ ຫຼັງຈາກນັ້ນແລ້ວ ຖ້າຫາກວ່າມັນມີຫ້ອງນີ້ເນາະ ກໍໃຫ້ເອົາໂຕເງິນຄົງເຫຼືອນີ້ມາບວກກັບລາຍຮັບ. ຄົງເຫຼືອຂອງເຮົາແມ່ນຢູ່ຫ້ອງ F5 F4 ເນາະ ແມ່ນ F5 ເນາະ ຢູ່ຫ້ອງ F4 ເນາະ ກໍລະນີຂອງອາຈານນີ້ ແລ້ວກໍບວກໃຫ້ກັບຫ້ອງ D5 ອາຈານກໍຂຽນ D5 ນະ ຈ້ຳຈຸດ ຕົວຕໍ່ໄປນະ if ອີກນະ ເປີດວົງເລັບອີກ. ອັນນີ້ເຮົາກໍມາເບິ່ງທີ່ຫ້ອງຂອງລາຍຈ່າຍ ກໍຄືຖ້າມີຫຍັງຢູ່ຫ້ອງລາຍຈ່າຍ ຄືຫ້ອງ E5 ນີ້ນະ ຖ້າມີຫຍັງຢູ່ຫ້ອງລາຍຈ່າຍ ກໍໃຫ້ເອົາຍອດຄົງເຫຼືອນີ້ມາລົບກັບລາຍຈ່າຍນະ ກໍຈ້ຳຈຸດ ກໍເອົາຍອດຄົງເຫຼືອ ກໍຄືຫ້ອງ F4 ລົບໃຫ້ກັບຫ້ອງ E5 E5 ກໍຄືຕົວນີ້ ຫ້ອງຕົວນີ້ ເຫັນບໍ່? ສະຫຼຸບຄືນອີກບາດໜຶ່ງ ຖ້າມີຫຍັງຢູ່ຫ້ອງ D5 ນະ ກໍຄືຫ້ອງລາຍຮັບນີ້ ຈະໃຫ້ເອົາຫ້ອງຄົງເຫຼືອ ກໍຄື F4 ບວກໃຫ້ກັບ D5 ກໍຄືຫ້ອງຂອງມັນເອງນີ້ແຫຼະ. ເງື່ອນໄຂຕໍ່ໄປນະ ກໍຄືເອົາໂຕ E5 ນີ້ນະ E5 ກໍຄືໂຕຫ້ອງລາຍຈ່າຍ ຖ້າຫາກວ່າມີຫຍັງຢູ່ຫ້ອງລາຍຈ່າຍ ກໍໃຫ້ເອົາໂຕ F4 ຫຼືວ່າຫ້ອງຄົງເຫຼືອນີ້ ໄປລົບກັບລາຍຈ່າຍ ໝາຍຄວາມວ່າມັນມີອີ່ຫຍັງຢູ່ໃນຫ້ອງລາຍຈ່າຍ. ບາດນີ້ຖ້າຫາກມັນບໍ່ມີຫຍັງເດເນາະ ຈ້ຳຈຸດ ຖ້າບໍ່ມີຫຍັງທັງຄູ່ເດ ເຮົາກໍສາມາດໃສ່ເຄື່ອງໝາຍວົງຢືມ ແບບນີ້ນະ ວົງຢືມເນາະ ເປີດປິດສອງເທື່ອແບບນີ້ ແລ້ວກໍອັດວົງເລັບສອງເທື່ອ. ເຄື່ອງໝາຍວົງຢືມໃນນີ້ໝາຍເຖິງເຄື່ອງຄ່າວ່າງເປົ່າເນາະ ວົງຢືມກໍຄືເປັນສອງຂີດເດ້ເນາະ ບໍ່ແມ່ນໂຕຂີດດຽວເນາະ ເປັນໂຕສອງຂີດ. ແລ້ວເປັນຫຍັງຈະຕ້ອງອັດວົງເລັບສອງເທື່ອ? ເພາະວ່າເຮົາເປີດມາສອງເທື່ອ ສະນັ້ນກໍຕ້ອງອັດຊ້ອນກັນສອງເທື່ອ. ສຳເລັດແລ້ວເນາະ ກໍກົດທີ່ປຸ່ມ Enter. ຫາກວ່າໃຜບໍ່ທັນອີ່ຫຍັງກໍສາມາດຢຸດວິດີໂອໄວ້ ຫຼືເບິ່ງຍ້ອນຫຼັງໄດ້ ຫຼືວ່າຖາມອາຈານໄດ້ເນາະ. ຫຼັງຈາກນັ້ນແລ້ວເຮົາກໍສາມາດລາກສູດຕົວນີ້ລົງມາເລີຍນະ. ຫຼາຍຄົນກໍວ່າ ເອົ້າ ອາຈານ ມັນກໍຄືກັນຕົວະ ມັນແຕກຕ່າງຫຍັງກັນ? ແນ່ ຕ່າງຢູ່ບ່ອນນີ້ເນາະ ຖ້າຫາກວ່າເຮົາບໍ່ພິມອີ່ຫຍັງໃສ່ ສົມມຸດວ່າຊີ້ ເຫັນບໍ່? ມັນກໍຈະວ່າງແບບນີ້ເລີຍ ຫ້ອງເຮົາກໍຈະເບິ່ງງາມຂຶ້ນ ຕາຕະລາງມັນຈະເບິ່ງງາມຂຶ້ນ. ໃນກໍລະນີທີ່ວ່າເຮົາເຮັດເປັນຕາຕະລາງວ່າງເປົ່າໄວ້ ເຮົາກໍສາມາດເອົາໄປໃຊ້ໄດ້. ອັນນີ້ກໍສາມາດເອົາໄປໃຊ້ໃນກໍລະນີຂອງຕາຕະລາງລາຍຮັບລາຍຈ່າຍຂອງອົງກອນ ເອົາໄປໃຊ້ໄດ້ຄືກັນ ຕົວນີ້ລັກສະນະດຽວກັນເລີຍນະ. ບັດນີ້ເຮົາຈະມາຄຳນວນຍອດຄົງເຫຼືອກັນວ່າເງິນເຮົານີ້ຍັງເຫຼືອເທົ່າໃດນະ ໃນນີ້. ປົກກະຕິເທັກນິກງ່າຍໆເລີຍ ເຮົາກໍຈະເອົາຄ່າໂຕສຸດທ້າຍນີ້ແຫຼະເນາະ ຄ່າໂຕສຸດທ້າຍນີ້ນະ ວ່າເປັນເທົ່າໃດເນາະ. ໃນນີ້ເຮົາຈະຄຳນວນດຸ່ນດ່ຽງກັນນະ ໂດຍການເຮົາຈະທຳການທາສີບ່ອນນີ້ ແລ້ວເຮົາກໍຈະໄປທີ່ເມນູໂຮມ ແລ້ວກໍຈະລວມຫ້ອງຕົວນີ້ເຂົ້າໄປ ເຮົາກໍຈະຂຽນວ່າດຸ່ນດ່ຽງ ເຮົາຈະເບິ່ງວ່າມັນເຫຼືອດຸ່ນດ່ຽງເທົ່າໃດເນາະ ເຮົາຈະບາລານກັນໃນນີ້. ມາເບິ່ງວິທີການບາລານນະ ເງິນຄົງເຫຼືອຂອງເຮົາຄັ້ງສຸດທ້າຍແມ່ນນະ 800,000 ນະ 88,820,000 ຕົວນີ້ທີ່ເຮົາຄົງເຫຼືອຢູ່ນະ. ດຽວຂໍໃສ່ຈຸດໜ້ອຍໜຶ່ງເນາະ ເບິ່ງຍາກ. ເຮົາເຫຼືອຢູ່ 8,820,000 ນະ. ເຮົາຢາກເບິ່ງວ່າດຸນດ່ຽງເຮົາຖືກຫຼືຜິດນະ ວິທີເບິ່ງແມ່ນເບິ່ງຈັ່ງຊີ້ນະ. ໃຫ້ເຮົາທຳການເອົາລາຍຮັບທັງໝົດນະ ເຮົາຈະພິມຊ້ຳ ວົງເລັບຂອງຕົວນີ້ ລາຍຮັບທັງໝົດ ເຮົາທາສີເອົາໝົດເລີຍທຸກຫ້ອງນະ. ໃນກໍລະນີມັນມີຍາວລົງໄປອີກ ເຮົາກໍດຶງຍາວລົງໄປອີກນະ ອັດວົງເລັບນະ ແລ້ວທຳການລົບນະ ຊ້ຳຂອງ ເປີດວົງເລັບນະ ຊ້ຳຂອງລາຍຈ່າຍ ແລ້ວອັດວົງເລັບ. ນີ້ນະ ສູດຂອງມັນຈະເປັນແບບນີ້ ລວມລາຍຮັບທັງໝົດ ລົບໃຫ້ລວມລາຍຈ່າຍທັງໝົດນະ. ກົດ Enter ມັນຕ້ອງອອກຄ່າດຽວກັນ ນີ້ ສອງຕົວນີ້ຕ້ອງອອກຄ່າດຽວກັນ. ຖ້າອອກໄປຄົນລະຄ່າ ຖືວ່າເຮົາຄຳນວນອີ່ຫຍັງສັກຢ່າງໜຶ່ງຜິດຢູ່ໃນນີ້ນະ ຫຼືປ້ອນຄ່າອັນໃດອັນໜຶ່ງຜິດຢູ່ໃນນີ້ນະ ມັນຄວນຈະຕ້ອງອອກຕົວດຽວກັນນະ. ສະນັ້ນ ນີ້ຄືການດຸນດ່ຽງເນາະ ຖ້າຫາກຕົງແບບນີ້ຖືວ່າຖືກຕ້ອງແລ້ວນະ. ໂອເຄເນາະ ນັ້ນກໍຄືຕາຕະລາງຄຳນວນລາຍຮັບລາຍຈ່າຍແບບງ່າຍດາຍທົ່ວໄປນະ ແລ້ວກໍສາມາດເອົາໄປໃຊ້ກັບບັນຊີຂອງອົງກອນເນາະ ຫຼືວ່າການເງິນຂອງອົງກອນຕ່າງໆ ເຮົາກໍເອົາໄປໃຊ້ງານໄດ້ນະ. ອາດຈະໄປເພີ່ມເປັນ ຈາກປ່ຽນເປັນລະຫັດປະເພດ ເປັນປະເພດ ເຮົາກໍປ່ຽນໄປເປັນລະຫັດໄດ້. ເຮົາກໍສາມາດຕັ້ງ validate ລະຫັດຕ່າງໆເນາະ ວ່າລະຫັດນີ້ກົງກັນກັບຄ່າຕົວໃດ ເຮົາກໍສາມາດເອົາໄປຕັ້ງໄດ້ເປັນຕາຕະລາງຕົວໜຶ່ງໄວ້. ໂອເຄເນາະ ຖ້າຫາກວ່າຜູ້ໃດຍັງບໍ່ເຂົ້າໃຈຈັ່ງໃດ ກໍສາມາດສອບຖາມເພີ່ມຕື່ມໄດ້ນະ. ສຳລັບຄລິບນີ້ຂໍພໍພຽງເທົ່ານີ້. ສະບາຍດີ.